ໄດ້ຫຍັງ? ໄດ້ໝູປ່າ. ໃຫຍ່ບໍ່? ນາຍພານສອງຄົນນະທັບໝູປ່າແຫຼະ. ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ເຂົ້າມາຮັບຊົມ. ມື້ນີ້ບ່າວພານກະໄດ້ເຂົ້າປ່າອີກແລ້ວ ເຂົ້າປ່ານຳກັນຢູ່ຫ້າຄົນນະມື້ນີ້. ບໍ່ຮູ້ຊິໝານຫຼືບໍ່ນະ ແຕ່ມື້ນີ້ນະເຮົາເຂົ້າປ່າອາໄສນ້ຳມອງແຫຼະ ເພາະວ່າທາງບົກບໍ່ຢາກໝານປານໃດ. ອ້າຍເດືອນເປັນໂຊເຟີລົດ ເອົານ້ອງໝາໄປເລີຍ ນ້ອງໝາສາມສີ່ໂຕ. ສະບາຍດີບ່າວພິມ. ສະບາຍດີ. ດົນແລ້ວບໍ່ໄດ້ເຂົ້າປ່າເນາະ. ໂອ້ ເຂົ້າປ່າຮອບນີ້ຫຼໍ່ໄດ໋ ເບິ່ງນະ ຊົງຜົມ ໂອ້ ຮອດເດືອນ ຈັກເດືອນແລ້ວເຈົ້າບໍ່ໄດ້ເຂົ້າປ່ານີ້? 3 ເດືອນ. 3 ເດືອນແລ້ວ. ຄາຮຽນເນາະ? ບໍ່. ບໍ່ ໄປໃສ? ຢູ່ບ້ານ. ລ້ຽງແຕ່ລູກ. ໂອ້ຍ ອ້າຍພານອີກ ອ້າຍຮຽງອີກ. ສະບາຍດີພີ່ນ້ອງ ປານກັນເດີ. ໄດ້ດີໃຈບໍ່ ໄດ້ກ້ອງໃໝ່ນະ? ບໍ່ດີໃຈແຫຼະ ເງິນເບິດເລີຍນີ້. ອ້າຍຮຽງກໍໄດ້ຊື້ກ້ອງໃໝ່ຮຽບຮ້ອຍແລ້ວ ຄືຊິໄດ້ເຂົ້າປ່າອີກ ເພາະວ່າຊ່ວງນັ້ນນະ ອ້າຍຮຽງກ້ອງເພ ເພາະວ່າບໍ່ມີທີມງານໄປນະ ອ້າຍເດືອນຄາວຽກ ສ່ວນຫຼາຍຖ່າຍຄລິບແຖວບ້ານໆເອົາ. ໂອ້ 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 ໂອ້. ໂອ້ ໂອ້ ໂອ້. ຊິພັກບ່ອນນີ້ກ່ອນ. ທີມງານເຮົາກຳລັງອະນາໄມບ່ອນທີ່ພັກເຮົານະ ເພາະວ່າຜ້າບັດນະເອົາມາຢູ່ສາມຜືນນະ. ພຸ້ນ ນາຍພານເພິ່ນກຳລັງຕັດໄມ້. ຕອນເດີນທາງນະ ໃຈຊິຂາດແລ້ວ ຄວາມຢ້ານນະ ຂັບເຮືອ ລົມນີ້ແຮງອີ່ຫຼີ ມັນມາແບບບາດດຽວນະ. ບ່ອນນີ້ນະ ບ່າວພາງບໍ່ໄດ້ນອນດົນແລ້ວ ປະມານ 2 ປີປາຍລະ ນອນບ່ອນນີ້ ຕອນບ່າວພາງເຮືອລົ້ມມື້ນັ້ນ. ແຕ່ນັ້ນນະ ບ່າວພາງບໍ່ໄດ້ນອນເລີຍ ຫາກະໄປນອນມື້ນີ້ອີກ ແຕ່ເຮົາໄປນອນຕອນນັ້ນນະ ໝານຢູ່ເດ້ ອ້າຍຮຽງ ແລ້ວກະເອື້ອຍດາ ບ່າວພາງນະ ໄດ້ປານະຫຼາຍອີ່ຫຼີ ແຕ່ເຮົາມານອນມື້ນີ້ບໍ່ຮູ້ຊິໄດ້ຫຍັງນະ. ນີ້ແດ່ຟັງ ແມ່ ກະຮຽນ. ມຸງຜ້າບັດຮຽບຮ້ອຍແລ້ວ ພໍດີຝົນຕົກນະ ລົມຕອນນີ້ນະ. ຖ້າວ່າແບບນີ້ນະ ເຮົາຍັງຂີ່ເຮືອ ອັນຕະລາຍ. ອັນນີ້ແຄ່ແນ່ເຮົາມາຮອດບ່ອນທີ່ພັກຮຽບຮ້ອຍແລ້ວພຸ້ນ. ໂອ້ ນາຍພານກະປຽກແລ້ວ ໂອ້ ຫຼືວ່າເປ້ນະ ພຸ້ນນະ ສຽງລົມນະ. ໂອ້ໂທ້ ໂອ້ ວັນພັກວັນນີ້ເນາະ. ເຈົ້າຊິນອນວັນນີ້ບໍ່? ຮະ? ເຈົ້າຊິນອນວັນນີ້ບໍ່? ວັນນີ້ອ້າຍເດືອນນະ ພຸ້ນ ລົງມາຂອງເຮົາ ສາມໂຕນະ ມີແຕ່ໝາແດງເລີຍ. ທາງນີ້ນະ ຝົນຕົກຕະຫຼອດເລີຍ. ທາງບ້ານນະບໍ່ໄດ້ຕົກນະ ຕົກກໍຍຸບຍັບຍຸບຍັບ ບໍ່ໄດ້ແຮງນະ. ເຂົ້າມັນຕົ້ນທີ່ບ່າວພາງປູກນະຕາຍເບິດເລີຍ. ມາເດີພໍ່ແມ່ພີ່ນ້ອງ ປັນກິນເຂົ້າ ກິນໜັງ ໜັງກອບໆເດີ. ໂຕມັນເບີນນີ້ແກ. ໃສ່ມອງໄວ້ສາມດາງຮຽບຮ້ອຍແລ້ວ ບ່າວພັງກະຊິໄປລັດອີກນະ ກະຖ້າລຸ້ນຜົນງານຕອນແລງນະ. ບໍ່ຮູ້ບ່າວພັງຊິໄດ້ຫຍັງ ແຕ່ນາຍພານເຮົາກັບອ້າຍເດືອນເພິ່ນໄປແລ້ວ ໄປແຕ່ຫົວແລງແລ້ວ ເພິ່ນຊິໄປຫາກິນໄກແລ້ວ ເພິ່ນຊິໄປການນຳ ເພາະວ່າບ່າວພັງກະຊິໄປຫາກິນຕາມຫ້ວຍ ຖ້າຕໍ່ໄກ່ປ່ານະ ເພາະວ່າຊິໄປໄກກະບ່າວພິມນະ ບ່າວພິມມານຳ ຢ້ານເພິ່ນຢ້ານຢູ່ບ່ອນ ກໍເລີຍແບບຫາກິນບໍ່ໄດ້ໄກນະ. ຖ້າວ່າບ່າວພິມບໍ່ໄດ້ມານີ້ ເຮົາກະຊິຂຶ້ນໄປຫານາຍພານເລີຍ. ເອົ້າ ກໍມີແຕ່ຖ້າລອງຖ້າລຸ້ນນຳກັນນະ ວ່າຊິໝານຫຼືບໍ່. ແຕ່ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ແນະນຳບ່າວພັງນະ ການເອົາເຜິ້ງ ບໍ່ໃຫ້ບ່າວພັງເອົາອີກນະ ເພາະວ່າອັນຕະລາຍ. ອັນນີ້ກໍຕ້ອງຂອບໃຈຫຼາຍໆທີ່ເປັນຫ່ວງເປັນໃຍນະ ເພາະວ່າບ່າວພັງກໍບໍ່ເຄີຍແດ່ ແລ້ວກໍຢາກຮຽນເອົາຫັ້ນນະ ແຕ່ຈັ່ງເອົາຈັ່ງໃດກໍຄືວ່າບໍ່ຜ່ານແລ້ວ. ຖ້າວ່າເຫັນເທື່ອໜ້າກໍຊິບໍ່ກ້າເອົາແດ່ ແລ້ວກໍຄັນມາກັບທີມງານອື່ນ ເຂົາເຈົ້າເຄີຍເອົາ ບ່າວພັງກໍຊິເອົາ. ຖ້າວ່າຄົນດຽວແບບນີ້ນະ ບ່າວພັງຍອມແລ້ວ. ມື້ນັ້ນຄືວ່າບຸນແລ້ວ ເຜິ້ງບໍ່ໄດ້ໄລ່ບໍ່ໄດ້ຕອດນະ ເພາະວ່າເຜິ້ງຖືກຄວັນໄຟ ແລ້ວກໍເລີຍມັນບໍ່ຕອດ. ວ່າຕອດມື້ນັ້ນບ່າວພັງໜ້າຈະບໍ່ໄດ້ຮອດບ່ອນນະ ເພາະວ່າແມ່ມັນມີແມ່ໃຫຍ່ໆເລີຍ. ເອົ້າ ບໍ່ເວົ້າຫຼາຍຢາຍຫ່າງ ພໍ່ແມ່ພີ່ນ້ອງ ມີແຕ່ຖ້າຕິດຕາມນຳກັນ. ນີ້ກໍຫອກເລີຍ. ໂອ້ ມັນຕົກ ຈັກມັນແລ່ນຢູ່ໃສລະ. ໂອ້ ນີ້ ນີ້ເຫັນບໍ່ນີ້ ນີ້ນະ. ໂອ້ ມັນເຂົ້າຖ້ຳເລີຍນະ ນີ້ເຫັນບໍ່ ພຸ້ນນະ. ນີ້ເຫັນບໍ່? ໂອ້ ເກືອບຂາຫັກເລີຍນີ້. ພຸ້ນນະ ໄລ່ແຕ່ພຸ້ນ ມັນແລ່ນນະ. ນີ້ມັນຄ້າງຢູ່ນີ້ແຫຼະນີ້ ມັນຈັບບໍ່ໄດ້. ເທົ່ານີ້ແຫຼະ. ໂອ້ ນີ້ນະ. ນີ້ ເຫັນບໍ່? ຍາກເລີຍ. ໂອ້ ຮຽບຮ້ອຍແລ້ວນີ້ ເຫັນບໍ່? ມັນບໍ່ຕາຍໄດ໋ນີ້ ເຫັນບໍ່? ໄດ້ໜຶ່ງແຕ້ມແລ້ວ. ໂອ້ ເພື່ອຊິໄດ້ນະ ເກືອບຂາຫັກແລ້ວ. ເບິ່ງນະ ບ່ອນໄຫຼ່ນະ ນີ້ເຫັນບໍ່? ໄປຕຳກັບກ້ອນຫີນນະ ກ້ອນຫີນໃຫຍ່ໆເລີຍນີ້ ເພາະວ່າມັນມື່ນແຮງ. ຊ່ວງນີ້ມັນຊ່ວງຝົນຕົກນະ ຕົກກໍບໍ່ໄດ້ແຮງປານໃດ ພໍດີມື່ນເຮົາໄປຫາກິນ ຖ້າເຮົາບໍ່ໄດ້ລະມັດລະວັງ ຄືວ່າໄປບໍ່ໄດ້ລະທາງນີ້ນະ ເພາະວ່າເຮົາເລາະຫ້ວຍນະ. ໂອ້ ເອົາ ຖ້າຕິດຕາມ EP ຕໍ່ໄປ ໄດ້ຕົວຜູ້ນະ ໃຫຍ່ສຸດເລີຍກະຮອກນີ້ ຫາງມັນນະ ເບິ່ງ ເລືອດບ່ອນມັນເຂົ້າທຳອິດນະ ນີ້ ນີ້ເຫັນບໍ່? ນີ້ ຫາງມັນນະ. ໄຄແນ່ນະ ບ່າວພາງເອົາໄຟສາຍໄປນະ ຖ້າວ່າບໍ່ໄດ້ເອົາໄຟສາຍນີ້ ຄືວ່າບໍ່ໄດ້ເລີຍ ມັນເຂົ້າໃນຖ້ຳນະ. ພໍດີບ່າວພາງຍິງຖືກຫວ່າງນີ້ກັບນີ້ແຫຼະ ຖືກ ແຕ່ມັນແບບລູກປືນນ້ອຍນະ ແບບຍັງແລ່ນໄດ້ຢູ່. ຍິງກະຮອກມື້ນັ້ນກໍແບບນີ້ແຫຼະ ເພາະວ່າເອົາລູກປືນນ້ອຍ ແລ້ວເອົາລູກປືນໃຫຍ່ນະ ກໍເລີຍແບບບໍ່ຢາກຕາຍຄັກນະ. ແຕ່ກໍຖ້າຕິດຕາມ EP ຕໍ່ໄປ ມີລຸ້ນຢູ່ນະ ຮອບນີ້. ອັນຕະລາຍທີ່ສຸດເລີຍນີ້ ເຫັນບໍ່? ພຸ້ນນະ ໂອ້ ງູສ່ຳນີ້ແຫຼະ ສ່ວນຫຼາຍເຂົາຕາຍຍ້ອນ ເບິ່ງ ແທບຈະບໍ່ໄດ້ເຫັນນະ ມັນຢູ່ນະ ຖ້າເຮົາບໍ່ໄດ້ລະມັດລະວັງນີ້ ຄືວ່າຮຽບຮ້ອຍເລີຍ ເຫັນບໍ່? ນີ້ ພຸ້ນນະ ໄປເລີຍ ໂຕນ້ອຍໆນະ. ພໍໄດ້ຜ່ານ ໄດ້ມານີ້ບໍ່? ມາ ໄດ້ຫຍັງ? ກະຮອກ. ເອີ ບ່າວພາງເຫັນຢູ່ກະຮອກກິນ ພໍດີເຫັນ ໄດ້ຍິນສຽງນາຍພານຍິງແລ້ວຕົ້ມ ໂອ້ ຮຽບຮ້ອຍແລ້ວ ຊິແບ່ງກັນໄປນະ ທີມງານເຂົາເບິ່ງນີ້ຍັງສາມຄົນນະ ເພາະວ່າບ່າວພາງພໍຄົນໜຶ່ງແລ້ວ ບ່າວພາງກໍຊິໄປຕາມຫ້ວຍ ເພາະວ່າຢ້ານຫຼົງກັນນະ. ສຽງນົກກະໂດກຮ້ອງ. ບ່າວພາງພໍໝາກເດື່ອແລ້ວ ມີໂຕສຸກໂຕດິບນຳໝົດນີ້ນະ. ໂຕສຸກກໍບໍ່ໄດ້ຫຼາຍປານໃດ ແຕ່ໂຕດິບນະຍັງຫຼາຍຢູ່ ຍັງຂຽວ ແບບສຸກບໍ່ພ້ອມກັນນະ ໝາກເດື່ອ. ວ່າຊິດັກບ່ອນບ່າວພາງໄດ້ກະຮອກ ພໍດີພໍທີມງານອື່ນນະ ທີມງານບ້ານລອຍນ້ຳມາຫາກິນ ເພິ່ນມານຳກັນຢູ່ສີ່ຄົນນະ ບ່າວພາງມານຳກັນຢູ່ຫ້າຄົນ. ພໍດີພໍບ່າວພາງກະໃຫ້ເພິ່ນໄປລັດແລ້ວນະ ເບື້ອງນັ້ນ ບ່າວພາງກະຊິເລາະຕາມຫ້ວຍ ພໍດີພໍໝາກເດື່ອບ່ອນນີ້ນະ. ຖ້າເບິ່ງນຳກັນວ່າບ່າວພາງຊິໄດ້ຫຍັງເພີ່ມນະ ແຕ່ເຮົາພໍນີ້ຄືວ່າຕື່ນເຕັ້ນແຫຼະຕອນນີ້ ເພາະວ່າແຖວນີ້ນະ ມີແຕ່ບ່ອນນີ້ນະ ບ່າວພາງພໍໝາກ ບ່າວພາງໄປແຕ່ບ່ອນນັ້ນ ອ້ອມໄປອ້ອມມາ ພໍດີມີແຕ່ບ່ອນນີ້ລະ ເຫັນກົກໝາກເດື່ອ. ບາດທີສອງນະ ບ່າວພາງຍິງບໍ່ແຕກ ຍິງກະຮອກນະ ກະຮອກຕິດກັບກະໂຕເລີຍ ເພາະວ່າບ່າວພາງຕໍ່ນະ ຕໍ່ພໍດີມືດກ່ອນແຫຼະ ກະຮອກບໍ່ເຫັນບ່າວພາງ ພໍດີບ່າວພາງຍິງແຕກແຕ່ດອກເກັບ. ຍິນສຽງໄກ່ປ່າຂັນບ່ອນນີ້ນະ ຕິດກັບບ່າວພາງເລີຍ ແຕ່ບ່າວພາງຊິເຝົ້າບ່ອນກຸໝາກເດື່ອນະ ເພາະວ່າບ່າວພາງໝັ້ນໃຈອີ່ຫຼີ. ໄດ້ຍິນສຽງນາຍພານເພິ່ນຍິງຢູ່ລຸ່ມນະ ສອງບາດ ຕົ້ມໆຢູ່ ຄືຊິຍິງສັດໃຫຍ່ແຫຼະ ຕາມເບິ່ງນະ. ຍາມມອງນະ ໄດ້ປາຕົວດຽວນະ ປາກົດນະ ໂອ້ ມອງ 8 ເຊັນແລ້ວນີ້ ພຸ້ນນະ ໃຫຍ່ ພຸ້ນນະ. ນາຍພານສອງຄົນນະ ທັບໝູ່ປ່າແລ້ວ ເພິ່ນໂທຫານະ ຄືຊິມື້ອື່ນແຫຼະ ຂຶ້ນໄປເບິ່ງນະ ເພິ່ນວ່າມື້ນີ້ນະບໍ່ໄຫວ ແຕ່ນີ້ຮອດບ່ອນນາຍພານຫາກິນກະໄກເຕີບຢູ່ ເພາະວ່າບ່າວພາງກະເຄີຍໄປແລ້ວ ໄປຕອນນັ້ນຕອນບ່າວພາງລົງປ່າກັບອ້າຍເດືອນ ພໍດີມື້ນີ້ນາຍພານກັບອ້າຍເດືອນອີກໄປນະ ເພິ່ນວ່າໄດ້ໝູ່ປ່າແລ້ວ. ໝານຢູ່ເນາະ. ໝານ. ພໍ່ເຈົ້າຕົວະບໍ່ຈັກ. ບໍ່ຮູ້. ເຮັດແນວໃດກິນປານີ້ ບໍ່ ແນວໃດກໍກິນ. ມັດເອົາເນາະ ກິນກະຮອກ. ມື້ນີ້ກິນກະຮອກກັບນົກ. ແມ່ນ ຫຼາຍຄົນວ່າຢາກກິນປາ ມາຫາບ່າວພາງນີ້ ຊິຫາໃຫ້ກິນປານີ້ ມັດໄວ້ກ່ອນ ພຸ້ນນະ ເບິ່ງ ນີ້ ເຫັນບໍ່? ນີ້. ຕາຍບໍ່? ບໍ່ຕາຍເນາະ. ຍັງບໍ່ຕາຍ. ມັດຢູ່ນີ້ແຫຼະ. ນາຍພານເພິ່ນໄດ້ແລ້ວ. ໄດ້ຫຍັງ? ໄດ້ໝູ່ປ່າ. ໃຫຍ່ບໍ່? ປະມານ 40 45 46 ນັ້ນແຫຼະ ປະມານນີ້ແຫຼະ. ປາ ປະມານ 3 ສອກໄດ໋ນີ້ ຮອດບໍ່ 3 ສອກ? ແມ່ນ ຮອດ ຮອດ. ເອີຍ ອ້າຍຮຽງເອີຍ ໝູປ່າຈົນຢ້ານ ຂ້ອຍຄິດວ່າໝູປ່າຖືກແຫ້ວ ແຕ່ແຖວນັ້ນແລ້ວບໍ່ໄປເລີຍ ໝູປ່າ ຄິດວ່າຊິລົງມື້ນີ້. ເອົາ ບໍ່ໄດ້ໄປການບໍ່ກາງຄືນນີ້? ວ່າຊິໄປ ໂທຫາຊຸມເຈົ້າກ່ອນ. ຫາກໍມາແຕ່ຍາມມອງ. ເອົາລົງໄປພຸ້ນ ເອົາລົງໄປພຸ້ນ ມັນຊ້າ ປະມານ 11 12 ໂມງ ເອົາລົງໄປຮອດທີ່ພັກ. ມື້ອື່ນຂົ້ວກ່ອນຈະລົງມາກໍໄດ້ ມື້ອື່ນນະ ຂົ້ວແບບຖືໄຟຖືລາວໄປນັ້ນ. ໃຫ້ຊຸມເຈົ້າເອົາຂຶ້ນ ເອົາເຂົ້າ ແລ້ວກໍຂຶ້ນນ້ຳ ຢູ່ພີ້ບໍ່ມີນ້ຳດື່ມ. ປາດ ຂຶ້ນໄປຮອດພຸ້ນນັ້ນ ບໍ່ແມ່ນ 3-4 ກິໂລພຸ້ນຈັກ. ພໍແຮງ. ບໍ່ ຄັນຊຸມເຈົ້າບໍ່ໄດ້ລົງ ເຈົ້າ ຄັນບໍ່ໄດ້ຂົ້ວທາງນີ້ ເຈົ້າລົງມາພີ້ ຂ້ອຍຫ້າມລົງເລີຍ. ແມ່ນໆໆໆ ຂຶ້ນເອົາ ຂຶ້ນແບບວ່າທັນຄາໃດແມ່ນເອົາຄານັ້ນ ຮັບຄານັ້ນ. ແມ່ນ ຫຼາຍອີ່ຫຼີສັດ ໝູດຸດນີ້ຍັງໃໝ່ນີ້ ແຖວນີ້ ແຖວລານາໄດນີ້. ເອີ ກໍຄືບ່ອນອັນນັ້ນ ບ່ອນເລນາໄດ ບ່ອນເຮົາໄປກັບອ້າຍເຂີຍຕອນນັ້ນ ແຖວນັ້ນເນາະ. ເທົ່ານັ້ນແຫຼະ ແມ່ນ. ຫຼາຍອີ່ຫຼີຢູ່ເທິງພຸ້ນ. ໂອ້ ໝານແຫຼະ. ໝູປ່ານີ້ ບ່ອນເຮົາຂົ້ວໝູປ່າກັບບໍ່ເລາະໄດ້ໃກ້ໆ ນັ້ນແຫຼະ ໝູປ່າສອງໂຕສາມໂຕເຮົາພໍ. ເອີ ໂອ້ ຍັງຫຼາຍ. ເອົ້າ ເຂົາເຈົ້າບໍ່ໄດ້ເຮັດແຫ້ວບໍ່ປີນີ້? ບໍ່ ເບິດເຂົານັ້ນ ເຂົາກູ້ໝົດເລີຍສາຍແຫ້ວ. ເອີ ສະແດງວ່າເຂົາ ປີນີ້ເຂົາບໍ່ທັນເຮັດ. ເອີ ໝູໄປທາງນັ້ນເບິດໝູນ. ໝູສຸດທ້າຍນີ້ຂ້ອຍຍິງແບບຍິງລັດ ຂ້ອຍຄິດວ່າຖືກລູກປືນແລ້ວ ແຖວນັ້ນແຫຼະ ວົນໄປວົນມາ ບໍ່ໄດ້ໄປແລ້ວໝູນະ. ເອີ ເຈົ້າກໍໄດ້ຍິງ ແລະນາຍພານກໍໄດ້ຍິງ. ໄດ້ຍິງ ເຮົາຍິງປະມານ 8 ໂມງໄດ້ຍິງ. ເອີ ຂ້ອຍໄດ້ຍິນຢູ່ ໂຕຈະຍິງ 8 ໂມງນີ້ໄດ້ຍິນຢູ່. ລ່າສຸດທີມງານເຮົາກະຈັດອີ່ຫຼີ ປະມານ 45 ໂລແຫຼະ ເດືອນເພິ່ນວ່າ ປະມານ 3 ສອກລະ 3 ສອກເຄິ່ງ. ແຕ່ມື້ອື່ນນະ ເຮົາຊິໄປເບິ່ງນະ. ຕອນນີ້ເຮົາກິນເຂົ້າກ່ອນ ຍັງບໍ່ທັນກິນເຂົ້າຊ້ຳ. ກິນເຂົ້າ ເພິ່ນຊິນອນບ່ອນເພິ່ນໄດ້ໝູປ່າເລີຍ. ອ້າຍເດືອນວ່າໝູປ່າຫຼາຍອີ່ຫຼີ ເພາະວ່າເບື້ອງນັ້ນເປັນແຫ້ວເຂົາເຈົ້ານະ ແຕ່ເບື້ອງນີ້ໄດ້ຍິນສຽງເຮືອສຽງຫຍັງເຂົາທ່ຽວໄປທ່ຽວມາ. ເບື້ອງນັ້ນກໍບໍ່ມີສຽງຫຍັງ ສ່ວນຫຼາຍມັນຢູ່ບ່ອນນັ້ນນະ ແລ້ວກໍດິນພຽງແດ່ບ່ອນນັ້ນ. ເອົ້າ ກະມີແຕ່ຖ້າຕິດຕາມມື້ອື່ນແຫຼະ. ເຮົາຊິຂົ້ວກະຮອກກ່ອນ ກະຮອກມະພາງ ກະຮອກອ້າຍຮຽງ ນົກອ້າຍຮຽງເພິ່ນໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດແຕ້ມ. ວົນໃຫ້ວົນເຂົ້າໄປວົນ ອະດອກຕົ້ນປັນຍັງບໍ່ດອກວ່າ ເອົາຍັງ ກໍຊາເບີນເຕີ ຄືຕະຄືອອກຈຳຕອນນີ້ ປັນລະວຽງຍັງເຕີໂອບາ ຍັງບໍ່ໄດ້ກິນ ບໍ່ໄດ້ກິນລຳ ຊິອອກທາງນັ້ນ. ເອີ ໄວ້ ສະເຕາະເອີຍ ພັນນຳ ກໍເລີຍ ສະເຕາະເລີຍ ສະບາຍຕົວມັນຊ່າງຕົນ ແລ້ວກໍນີ້ມາປະກອບເຖິງ ກັນຕໍ່ ກັນຕໍ່ ປຶບ ສຸກຮຽບຮ້ອຍແລ້ວນີ້ ກິນໃໝ່ແລ້ວ ກະຮອກ. ໂອ້ຍ ຄວັນໄຟ. ຮຽບຮ້ອຍແລ້ວ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າສາມຄົນ ມາເດີທຸກຄົນ ກິນເຂົ້ານຳກັນ ຂາດສອງຄົນເນາະ. ກິນເຂົ້າອີ່ມຮຽບຮ້ອຍແລ້ວ ກະຮອກສອງໂຕນະເບິດເລີຍ ຢາກເຂົ້າແຮງອີ່ຫຼີ. ຕອນນີ້ນະ ປະມານ 12 ໂມງແລ້ວ ເຮົາກະຊິພັກຜ່ອນກ່ອນ ຄືນນີ້ນະ ວ່າຊິຂຶ້ນໄປຫານາຍພານ ຂຶ້ນບໍ່ໄດ້ນະ ເພາະວ່າມັນຍາກແດ່ ໄປກາງຄືນ ມີແຕ່ມື້ອື່ນເຊົ້າແຫຼະ. ຈັ່ງໃດກະຖ້າລຸ້ນນຳກັນ. ຕອນນີ້ນະ 50% ແລ້ວ ໝັ້ນໃຈ. ມື້ອື່ນບາງທີເຮົາຊິເອົາເຮືອໄປນະ ລະຊິຍ່າງໄປຫາທີມງານຢູ່ເທິງເລີຍ. ກະມີແຕ່ຖ້າລຸ້ນວ່າໃຫຍ່ຫຼືນ້ອຍນະ ແຕ່ອ້າຍເດືອນວ່າປະມານ 40 ປາຍໂລນີ້ແຫຼະ ໝູນະ ໝູປ່າປະມານສາມສອກ. ເອົ້າ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈບ່າວພາງ. ໂອກາດໜ້າພົບກັນໃໝ່.